ເຂົາ, ຄືບໍ່ລັກບໍ່ຂະໂມຍ, ຄືບໍ່ຫຼິ້ນຊູ້ຫຼິ້ນສາວ, ບໍ່ເອົາຂອງຜູ້ອື່ນເປັນຂອງຕົວເອງ, ບໍ່ຫຼິ້ນລູກເມຍຊາວບ້ານເຂົາ, ບໍ່ຫຼິ້ນລູກຜົວຊາວບ້ານເຂົາ. ນີ້ ຮັກສາສິນສາມຂໍ້ເດ້. ຂໍ້ທີສີ່ກະບໍ່ຕົວະບໍ່ຕົ້ມ, ຂໍ້ທີຫ້າກະບໍ່ກິນເຫຼົ້າຂາດສະຕິ, ບໍ່ເສບຢາສິ່ງເສບຕິດ, ກະເປັນບຸນແລ້ວເດ້. ຄັນຮັກສາຫ້າຂໍ້ບໍ່ໄດ້, ເຮົາກໍຮັກສາຂໍ້ດຽວ, ຮັກສາຈິດຮັກສາໃຈ, ບໍ່ໃຫ້ຄຽດ, ບໍ່ໃຫ້ຮ້າຍ, ບໍ່ໃຫ້ຈົ່ມ, ບໍ່ໃຫ້ອາຄາດພະຍາບາດ, ນັ້ນກໍເປັນບຸນແຫຼະເດ້. ແຕ່ວ່າຢາກໄດ້ບຸນຫຼາຍກວ່າຫັ້ນ ໃຫ້ທານ. ໃຫ້ທານຫຍັງໄດ້ອານິສົງຫຼາຍທີ່ສຸດ? ຄືໃຫ້ທານຊີວິດຂອງຜູ້ອື່ນເຂົາ, ຄືບໍ່ໃຫ້ຂ້າສັດຕັດຊີວິດ. ແມ່ນບໍ່ພໍ່ເຖົ້າ? ມັນຂ້າສັດແລ້ວ ເຈົ້າດີໃຈບໍ່? ຂ້ອຍຖາມເຈົ້າອະ. ບໍ່ດີໃຈ, ເສຍໃຈບໍ່? ເສົ້າແມ່ນບໍ່? ໜັກແມ່ນບໍ່? ຄັນມື້ໃດເຈົ້າຄິດດີ ແລະເຈົ້າເວົ້າອອກມາດີ ແລະເຈົ້າເຮັດດີ, ເພາະວ່າຈິດດວງວິນຍານຂອງຄົນເຮົານີ້ ຄັນມັນມີສະຕິນະ, ມັນຮູ້ຈັກບາບບຸນຄຸນໂທດ, ມັນຈະພູມໃຈໄດ໋. ຖ້າເກີດວ່າບໍ່ຮູ້ຈັກບາບບຸນຄຸນໂທດ ກໍບໍ່ແຕກຕ່າງກັບສັບພະສັດທີ່ວ່າເຮົາເກີດມາແລ້ວເຮົາກໍກິນ, ກິນແລ້ວກໍແກ່ ແລ້ວກໍເຈັບ ແລ້ວກໍຕາຍ. ລາວບໍ່ຮູ້ຈັກບາບບຸນຄຸນໂທດ, ລາວກໍບໍ່ແຕກຕ່າງກັບສັດເລີຍ. ແຕ່ເຮົາຢາກແຕກຕ່າງກັບສັດ, ເຮົາເປັນຄົນແລ້ວ, ເປັນມະນຸດແລ້ວ, ເຮົາໄດ້ເກີດມາແລ້ວ, ເຮົາມີສິດເລືອກ. ເລືອກຫຍັງ? ເລືອກທາງທີ່ຈະໄປ. ທາງນີ້ໄປນະລົກ, ອາຄາດພະຍາບາດບຽດບຽນ, ໂຕນີ້ທາງໄປນະລົກ. ແລະທາງຂຶ້ນສະຫວັນເດ້, ຄິດດີ, ເວົ້າດີ, ກະທຳດີ, ຮັກສາສິນໂດຍບຳເພັນພຽນພາວະນາ, ທາງນີ້ທາງໄປສະຫວັນ. ແຕ່ວ່າເຮົານີ້ ຢູ່ບ້ານເຮົານີ້ ມັນບໍ່ຄ່ອຍມີໃຜມາບອກເນາະ, ເຮົາກໍເລີຍບໍ່ຄ່ອຍຮູ້, ບໍ່ເຄີຍໃສ່ບາດເນາະ. ເຫິງໆໃສ່ເທື່ອໜຶ່ງເນາະ, ບໍ່ເຄີຍເນາະ. ແລ້ວປີໜຶ່ງໄດ້ໃສ່ບາດຢູ່ບໍ່ເທື່ອໜຶ່ງ ແມ່ອອກ? ບໍ່ມີເລີຍເນາະ. ແລ້ວຈັກປີໃສ່ເທື່ອໜຶ່ງ? ຮະ? ຫາກໍເຫັນຕົ້ນປີນີ້ແຫຼະ. ຫາເຫັນປີນີ້ເນາະ. ໂອ້ ປີນີ້ຖືວ່າເຮົາມີບຸນເນາະ. ຄູບາໂມທະນາບຸນນຳເດີ. ແລ້ວຄູບາ ຄັນຄູບາມີຊີວິດຢູ່ ຄູບາຊິມາຈອບດຸໆເດີ ປີລະເທື່ອເດີ. ຄັນຄູບາຍັງບໍ່ຕາຍໃດ໋, ຄັນຄູບາຕາຍກໍແລ້ວໄປເນາະ. ຄັນເຈັບເປັນໄປບໍ່ໄດ້ກໍແລ້ວໄປເນາະ. ນີ້ແຫຼະ ບ້ານເຮົາ ຊົນເຜົ່າລາວເທິງເຮົາ ແຕ່ພໍ່ແຕ່ແມ່ ແຕ່ປູ່ແຕ່ຍ່າເຮົາພາເຮັດແນວນີ້ ເຮົາກໍເຊື່ອມາແນວນີ້ ກໍບໍ່ຕິເນາະ. ຄືພໍ່ຄູບາແມ່ຄູບາຄືກັນ ແຕ່ກີ້ກໍເອົາຫົວງົວຫົວຄວາຍໄປຈ້ຳເທິງຫົວນອນ ເໝັນກໍເໝັນ ມີແຕ່ໜູ ມີແຕ່ຫຍັງມາກິນແລ້ວບັດນີ້. ໄປຈ້ຳຜີ ມີແຕ່ມົດ ມີແຕ່ແມງຕົກໃສ່ຫົວ ຕົກໃສ່ໜ້າ ຕົກໃສ່ຕາ. ຄູບາກໍເລີຍພິຈາລະນາ ອັນນີ້ມັນບໍ່ແມ່ນນີ້ຫວ່າ ຜີນີ້ມັນກິນບໍ່ໄດ້ນີ້ຫວ່າ ມັນຜີບໍ່ມີປາກ ແມ່ນບໍ່? ຜີມີບໍ່ປາກພໍ່ເຖົ້າ? ບໍ່ມີເນາະ. ຜີບໍ່ມີປາກ ມີແຕ່ມົດ ມີແຕ່ຄົນມີປາກ. ຄົນກິນໄດ້ ກາຍຫຍາບກິນໄດ້ ມົດກິນໄດ້ ມະແລງກິນໄດ້ ແມງວັນກິນໄດ້ ແຕ່ຜີນີ້ກິນຫຍັງບັດນີ້? ທຸກຫຼັງຄາເຮືອນມີຜີເປດ. ພະພຸດທະເຈົ້າບັນຍັດວ່າ ໜຶ່ງ ຕ້ອງມີເຮືອນໜຶ່ງ ຫຼັງຄາໜຶ່ງຕ້ອງມີໜຶ່ງຄົນ ຜີເປດນັ້ນ ມັນຈະຂໍສ່ວນບຸນນຳເຮົາ. ແລະເຮົາເຮັດຈັ່ງໃດຈຶ່ງໃຫ້ຜີເປດນັ້ນໄປເກີດໄດ້? ເຮົາເຮັດພາເຂົ້າ ພໍ່ເອີຍ ພາເຂົ້າ ພາເວນ ພາແຈກ ພາເຂົ້າ ພາດຽວກັນ ອຸທິດສ່ວນບຸນໃຫ້ເພິ່ນ. ຄືພະທຸດົງມາຈັ່ງຊີ້ບໍ່ ຫຼືວ່າວັດໃກ້ໆບ້ານເຮົາບໍ່ ເຮົາໄປເຮັດ. ຖ້າເຮົາຝັນເຫັນພໍ່ເຫັນແມ່ ເຮົາໄປເຮັດພາເຂົ້າ ເຮັດອຸທິດສ່ວນບຸນໃຫ້ເພິ່ນໄປເກີດ. ເມື່ອເພິ່ນໄດ້ສັນແລ້ວ ເພິ່ນໄດ້ນັ່ງສະມາທິແຜ່ເມດຕາແລ້ວ ໄປເກີດ ໄປເກີດແຫຼະ ເພິ່ນຈະອະທິຖານດອກ ໄປເກີດເປັນເທວະດາແລ້ວອະທິຖານໃຫ້ເຮົາ ໃຫ້ເຮືອນເຮົາຢູ່ເຢັນເປັນສຸກ. ເຮົາກໍບໍ່ຄ່ອຍເຈັບບໍ່ຄ່ອຍໂຊ. ອັນນີ້ຄືບຸນ. ບຸນຫຍັງ? ຄືບຸນຈາກຈິດຈາກໃຈ ເຮົາເຈດຕະນາທີ່ຈະເຮັດບຸນ ບໍ່ຕ້ອງຂ້າສັດຕັດຊີວິດ ເຮັດໜ້ອຍໜຶ່ງກໍເປັນບຸນ. ໃຫ້ຊີວິດແຈ່ມໃສ. ມື້ໜຶ່ງເຮົາໃຫ້ທານ ຢ່າໃຫ້ຂາດ. ທານຫຍັງ? ຄືຮັກສາສິນ ບຳເພັນພຽນພາວະນາ ຄືເບິ່ງຈິດເບິ່ງໃຈຕົວເອງ. ຄັນເຮົາບໍ່ມີເງິນກໍບໍ່ຕ້ອງທານເລື່ອງເງິນເນາະ ໂຍມພໍ່ເນາະ. ເງິນນີ້ເປັນແຄ່ທາງຈາຄະ ລະຄວາມຕະໜີ່ຊື່ໆ. ຄັນໃຫ້ທານທີ່ແທ້ຈິງນີ້ ຄືໃຫ້ອະໄພຊີວິດຂອງຜູ້ອື່ນເຂົາ ຄືຜູ້ອື່ນເຂົາເວົ້າເຂົາດ່າມາ ເຮົາບໍ່ໂຕ້ຕອບ ຄືໂຕນັ້ນແຫຼະ ຄືໃຫ້ທານເດີ ວ່າໃຫ້ທານແຕ່ເງິນບໍ່ແມ່ນ ຄືມື້ເຊົ້ານີ້ໂຍມພໍ່ໃສ່ບາດ ໂຍມພໍ່ກໍໄດ້ບຸນເນາະ ໃຫ້ຊີວິດເຮົາ ໃຫ້ຊີວິດແກ່ຜູ້ທີ່ບິນທະບາດແລ້ວ ເພິ່ນເອົາມາສັນແລ້ວ ເພິ່ນມີເຫື່ອມີແຮງ ໄດ້ບຳເພັນພຽນພາວະນາຕໍ່ ເຮົາກໍມີອາຍຸ ວັນນະ ສຸຂະ ພະລະ ອາຍຸໝັ້ນຂວັນຍືນແດ່ເນາະ ໂຕນັ້ນແຫຼະເນາະ ເພາະສະນັ້ນ ໂຍມພໍ່ເກີດມາແລ້ວ ຢ່າເສຍຊາດເກີດເດີ ເຮັດບຸນຫຼາຍໆ ນີ້ບ້ານເຮົານີ້ ໂອ້ຍ ບັນຍາກາດນີ້ສຸດຍອດເລີຍໂຍມພໍ່ເອີຍ ມີຫ້ວຍ ມີແມ່ນ້ຳລຳທານຜ່ານໄປ ໜ້າບຳເພັນພຽນພາວະນາ ຄູບານັ່ງສະມາທິຢູ່ນີ້ນະ ໂອ້ຍ ມ່ວນສຸດໆເລີຍ ເກືອບ 3 ຊົ່ວໂມງເຄິ່ງເມື່ອວານນີ້ ຈົນເດັກນ້ອຍເຂົາເມືອໝົດນີ້ ຖາມເດັກນ້ອຍພຸ້ນນີ້ ຈົນເມືອໝົດ ນັ່ງເຫິງຫຼາຍເນາະ ນີ້ນີ້ຄັກໄດ໋ໂຍມພໍ່ເນາະ ເພາະສະນັ້ນເຮົາ ປີໜ້ານີ້ເຮົາຊິເຮັດລະເບີດຄູ່ປີບໍ່? ບໍ່ເຮັດຄູ່ປີ. ໂອ້ ຕໍ່ໄປຢ່າເຮັດເດີໂຍມພໍ່ເດີ ເອົານີ້ ເອົາພະທຳຄຳສອນນີ້ ເຂົ້າສູ່ຈິດສູ່ໃຈ ຖ້າເຈົ້າຢາກຈະເລີນ ຈະເລີນທັງຈິດທັງໃຈເຈົ້າ. ບຸນນີ້ມັນເກີດຈາກຈິດ ບາບກໍມັນເກີດຈາກຈິດໂຍມພໍ່. ເວລາເຈົ້າຄິດບໍ່ດີນີ້ເຈົ້າເປັນບາບແລ້ວ ໜ້າຕາເຈົ້າເສົ້າແລ້ວແມ່ນບໍ່? ເວລາມັນຄິດດີເດ້ ມັນກໍມ່ວນ ມັນກໍຊື່ນ ອາຍຸກໍຍືນແມ່ນບໍ່? ນີ້ແຫຼະ ເຮົາເວົ້າຮັກສາສິນດ້ວຍກາຍ ວາຈາ ໃຈເດີໂຍມພໍ່ເດີ. ຄິດດີ ເວົ້າດີ ກະທຳດີ ນີ້ເປັນບຸນເນາະ. ຖ້າເຮົາຄິດບໍ່ດີເດ້ ພະຍາມານເດ້ ຄອບນຳເຮົາເລີຍເນາະ ແມ່ນບໍ່? ເຮົາຂາດສະຕິບາດໃດ ພະຍາມານຄອບນຳເຮົາທັນທີເລີຍ. ນີ້ແຫຼະ ເອີ້ນວ່າພະຍາມານມັນຢູ່ໃນຈິດເຮົາ. ນີ້ ສັດຕູອັນດັບໜຶ່ງເລີຍ ຄືຄວາມຄິດຂອງເຮົາເດີ. ເຮົາໄປປຸງແຕ່ງວ່າ ສັບພະສັດເປັນອາຫານເຮົາ ເຮົາກໍເລີຍຂ້າເລີຍ ໄປເຊື່ອຄວາມຄິດວ່າບູຊາຢັນດ້ວຍງົວດ້ວຍຄວາຍ 30-40 ໂຕ ແລະເປັນບຸນ ມັນບໍ່ແມ່ນ. ນັ້ນທາງທີ່ຜິດເລີຍໂຍມພໍ່ ຜິດພາດທີ່ສຸດ. ອັນນີ້ເຮົາສ້າງກຳບໍ່ຢຸດບໍ່ຢ່ອນ. ເຮົາເກີດມາເປັນຄົນແລ້ວ ເຮົາບໍ່ຍອມເອົາບຸນຕໍ່ບຸນ ເຮົາເອົາບາບຕໍ່ບາບ ເອົາກຳຕໍ່ກຳ ເຮົາກໍເລີຍອອກຈາກກຳບໍ່ໄດ້. ຄັນເຮົາຢາກອອກຈາກກຳໄດ້ ເຮົາຢຸດກະທຳບາບ. ເຮົາຢາກຫຍັງ ເຮົາໄປຕະຫຼາດ ໄປຊື້ຢູ່ຕະຫຼາດເດີໂຍມພໍ່ເດີ. ເຮົາຢ່າຂ້າສັດຕັດຊີວິດ ງົວຄວາຍນີ້ມັນກໍຮັກຊີວິດຂອງມັນເນາະ. ເພາະນັ້ນເຮົາຢຸດແລ້ວ ເຮົາເຮັດບຸນ ເຮັດດີ ກະທຳດີ ເວົ້າດີ ເຮົາບໍ່ຂ້າສັດຕັດຊີວິດ ເຮົາກໍຈະເປັນບຸນໄດ້ໂຍມພໍ່ ອາຍຸເຮົາກໍຊິຍືນຂຶ້ນ. ຄັນເຮົາຮັກສາສິນ ບຳເພັນພຽນພາວະນາ ເອົາຮັກສາສິນຂໍ້ດຽວນີ້ນະ ຮັກສາຈິດຮັກສາໃຈນີ້ເນາະ ເຮົາກໍຊິດີຂຶ້ນເນາະ. ເຮົາລອງເຮັດເດີໂຍມພໍ່ໂຍມແມ່ເນາະ. ເປັນຈັ່ງໃດໂຍມ? ຫງຸດຫງິດບໍ່? ຟັງທຳມະຫາຍໃຈຟືດ ຕັ້ງໃຈຟັງເດີ. ຢາກຮູ້ເລື່ອງຫຍັງໃຫ້ຖາມ. ເຮັດຈັ່ງໃດຈະໄດ້ບຸນຫຼາຍ ຖາມມາໂລດ. ບໍ່ເຄີຍຟັງທຳມະຈັກເທື່ອເນາະ ວ່າແຕ່ໄດ້ໃສ່ບາດກໍເປັນບຸນເນາະ. ໂອ້ ມາຫຼາຍ ມາມາກມາຍຫຼາຍຕາ ຄູບາຂໍໂມທະນາບຸນນຳ. ນີ້ແຫຼະ ຢາກມີວັດບໍ່? ຢາກມີວັດບໍ່? ຢາກມີເນາະ. ອະນາຄົດຕໍ່ໄປເຮົານີ້ ເວົ້າຕາມຊື່ຊະ ປະເພນີເກົ່າໆ ເຮົາຈະລະຖິ້ມແລ້ວ. ຄືຄູບານີ້ ແຕ່ກີ້ຄູບານີ້ ໂຍມພໍ່ໂຍມແມ່ຄູບານີ້ຖືຜີນີ້ ຄູບາມາບວດ ບວດແລ້ວ ຄູບາຢູ່ໃນຜີປ່າຊ້າ ໄປມາຫາສູ່ຕະຫຼອດເວລາ 4-5-6 ປີນີ້ ຢູ່ໃນຜີປ່າຊ້ານີ້ ຄູບາໄກ່ເກ່ຍໂລງສົບຕະຫຼອດເລີຍ ກັບກະດູກນີ້ ຄູບາເລີຍຮູ້ຈັກຈັບຊັດເຈນເລື່ອງຜີນີ້ ວ່າຜີນີ້ມັນຕາຍແລ້ວມັນເກີດເລີຍ. ມັນເກີດເປັນຫຍັງບັດນີ້ ແລ້ວແຕ່ບຸນວາສະໜາຂອງມັນ ທີ່ຕອນມັນຢູ່ມີຊີວິດຢູ່ ຕອນມັນຢູ່ເປັນຄົນ ຖ້າມັນເຮັດດີ ມັນກໍຈະໄປສູ່ທາງທີ່ດີ ຖ້າມັນເຮັດຊົ່ວ ມັນກໍຕົກນະລົກ ແມ່ນບໍ່? ນີ້ແຫຼະ ຄືຈະວ່າ ເຮົາມີໂອກາດແລ້ວ ເຮົາບໍ່ປະໝາດ. ເຮົາເກີດເປັນຄົນແລ້ວ ກ່ອນເຮົາຊິໄປ ຮ່າງກາຍຊິແຕກສະຫຼາຍ ເຮົາຕ້ອງເຮັດຄຸນງາມຄວາມດີໄວ້. ອຸປະມາອຸປະໄມວ່າ ເຮືອນເຮົາບໍ່ເຮັດ ເຮົາຊິມີຢູ່ບໍ່ພໍ່ເຖົ້າ? ນີ້ແຫຼະ ເຮົາເກີດເປັນຄົນແລ້ວ ເຮົາເຮັດບຸນ ເຮັດບຸນໄວ້ຫຼາຍໆ ເວລາເຮົາຕາຍແລ້ວ ເຮົາກໍໄດ້ໃຊ້ສ່ວນບຸນ ແມ່ນບໍ່? ມັນວ່າຈິດມັນເບົາເດ້ ຈິດມັນບໍ່ໜັກເດ້ ຄືປຽບສະເໝືອນກັບນີ້ ໝາກຫີນນີ້ ກັບໃບໄມ້ນີ້ນະ ໂຍນລົງ ໃຜຊິຈົມ? ໝາກຫີນຈົມແມ່ນບໍ່? ໃບໄມ້ລອຍແມ່ນບໍ່? ນັ້ນແຫຼະ ໂຕໃບໄມ້ນີ້ມັນຟູນີ້ ຍ້ອນຫຍັງ? ຍ້ອນມັນເຄີຍຈາຄະ ລະຄວາມຕະໜີ່ ໃຫ້ທານໂດຍການຮັກສາສິນ ບຳເພັນພຽນພາວະນາ ຮູ້ຈັກບາບບຸນຄຸນໂທດ ນີ້ມັນລອຍແຫຼະ ແມ່ນບໍ່? ມັນໄປສູ່ສຸຄະຕິແມ່ນບໍ່? ຖ້າມັນບາບເດ້ ມັນໜ້າເສົ້າໝອງ ໜ້າດຳຄຳຄຽດ ເວົ້າຫຍັງກໍມີແຕ່ຮ້າຍ ເວົ້າຫຍັງກໍມີແຕ່ໂກດ ເວົ້າຫຍັງກໍມີແຕ່ດ່າລູກດ່າຫຼານ ຮ້າຍຕະປຸງຕະ ເວົ້າຫຍັງກໍຫົວໃຈເຕັ້ນຕຶບຕັບ ມັນໜ້າດຳຄຳຄຽດ ມີແຕ່ຜີເປດອອກມາ ແຕ່ໜ້າໃສ່ຕາເຮົາຫັ້ນນະ. ອັນນີ້ຄວາມຮ້າຍ ຄວາມໂມໂຫໂຕໂສນີ້ ໄປສູ່ອະບາຍເດີ. ເພາະນັ້ນເຮົາຢ່າຄຽດຢ່າຮ້າຍເດີ ໂຍມພໍ່ໂຍມແມ່ເດີ. ເຮົາຈົ່ງເວົ້າດີ ຄິດດີ ກະທຳດີ. ເຮົາເປັນຫົວໜ້າຊົນເຜົ່າ ເຮົາຕ້ອງຄືລູກຫຼານນີ້ ເມື່ອວານນີ້ ໂອ້ ເຂົາໃສ່ບາດຮ້ອງແຊວໆໃສ່ ເຂົາດີໃຈຂະໜາດໃດນັ້ນນະ. ເຮົາກໍ ໂອ້ ພູມໃຈ ລູກຫຼານໄດ້ໃສ່ບາດ ເຮົາກໍເລີຍເຈດຕະນາປາກົດ ມາເທດມາສອນທຳມະໃຫ້ຍາດໂຍມຟັງ ໃຫ້ຮູ້ຈັກບາບບຸນຄຸນໂທດ ຊີວິດ ການດຳເນີນຊີວິດເປັນຈັ່ງໃດ? ພໍຢູ່ພໍກິນຢູ່ບໍ່? ຂາດເຂີນໆເນາະ ທຸກໆຍາກໆເນາະ. ຮູ້ຈັກບໍ່ວ່າເປັນຫຍັງຖືກທຸກໆຍາກໆ? ຊາດທີ່ແລ້ວເຮົາບໍ່ເຄີຍໃຫ້ທານ ບໍ່ເຄີຍໃຫ້ທານ ບໍ່ເຄີຍໃຫ້ ບໍ່ເຄີຍຮັກສາສິນ ບຳເພັນພຽນພາວະນາ ບໍ່ເຄີຍທີ່ຈະລະຄວາມຕະໜີ່ ບໍ່ເຄີຍໃຫ້ຊີວິດຂອງຜູ້ອື່ນເຂົາ. ເຮົາເກີດມາຊາດນີ້ເຮົາເລີຍທຸກຄືເກົ່າ. ແຕ່ຊາດໜ້າເດ້ ຕໍ່ໄປເດ້ ເຮົາຢາກລວຍບໍ່? ຢາກລວຍບໍ່? ຢາກເປັນເທວະດາບໍ່? ຢາກເປັນເນາະ. ໃຫ້ເຮົາຮັກສາສິນເດີ ຮັກສາຫ້າຂໍ້ເດີ ສິນຫ້າເນາະ ຄືການບໍ່ຂ້າສັດຕັດຊີວິດ ຄືການບໍ່ລັກບໍ່ຂະໂມຍ ຄືການບໍ່ຫຼິ້ນລູກເມຍຊາວບ້ານເຂົາ ຄືການບໍ່ຕົວະບໍ່ຕົ້ມ ຄືການບໍ່ກິນເຫຼົ້າ ບໍ່ເສບຢາເສບຕິດ. ຄັນຮັກສາບໍ່ໄດ້ອີ່ຫຼີກໍໃຫ້ຮັກສາຂໍ້ດຽວ ຮັກສາຈິດຮັກສາໃຈ ໃຫ້ເຂົ້າວັດດຸໆ ເຂົ້າວັດ ວັດຫຍັງ? ວັດຈິດວັດໃຈ ໄປຟັງທຳ ພະທຳຄຳສອນ. ອັນນີ້ບາບບຸນຄຸນໂທດ ໃຫ້ເຮົາຮູ້ຈັກບາບບຸນຄຸນໂທດ ເມື່ອເຮົາເກີດມາເປັນຄົນແລ້ວ. ຖ້າເຮົາບໍ່ຮູ້ຈັກກໍບໍ່ແຕກຕ່າງກັບໝູໝາເປັດໄກ່ ກິນແລ້ວກໍຂີ້ ແລ້ວກໍແກ່ ແລ້ວກໍເຖົ້າ ແລ້ວກໍຕາຍ ແມ່ນບໍ່? ບໍ່ຮູ້ຈັກຫຍັງ. ເຮົາລໍແຕ່ມື້ຕາຍຊື່ໆບໍ່? ບໍ່ ພໍ່ເຖົ້າ ຢ່າລໍມື້ຕາຍ ເຮົາເຮັດກ່ອນ ເຮັດເຮືອນກ່ອນ ກ່ອນເຮົາຊິໄປ ປູກຕົ້ນໄມ້ໃຫ້ມີຮົ່ມຢູ່ ຄືຈັ່ງຊີ້ນີ້ ຮົ່ມໂພໃຫຍ່ໆ ເຮົາຢູ່ມັນກໍບໍ່ແດດແມ່ນບໍ່? ແຕ່ເຮົາບໍ່ປູກເດ້ ມີແຕ່ທຳລາຍເດ້ ມີແຕ່ຕັດໄມ້ທຳລາຍປ່າ ບໍ່ເຄີຍປູກຕົ້ນໄມ້ ເຮົາກໍບໍ່ມີຮົ່ມຢູ່ແມ່ນບໍ່? ອັນນີ້ຄືການເກີດມາເປັນຄົນແລ້ວ ເຮົາບໍ່ເຄີຍຮັກສາສິນ ບໍ່ເຄີຍບຳເພັນພຽນພາວະນາ ເຮົາຕາຍໄປກະໄປສູ່ນະລົກ ໄປສູ່ທີ່ແດດເດ້ ແມ່ນບໍ່? ມັນອອກຮ້ອນອອກລົນເດ້. ຄັນເຮົາມີສິນມີທຳເດ້ ມັນກະລົມເຢັນເປັນສຸກສະບາຍ ແມ່ນບໍ່? ອັນນີ້ແຫຼະເພິ່ນວ່າເຕີມນ້ຳເຕັມແລ້ວຄ່ອຍໄປເນາະ. ເພາະສະນັ້ນເຮົາໃຫ້ຮູ້ຈັກແຈ້ງເດີ ວ່າຂ້າສັດຕັດຊີວິດບູຊາຢັນມັນຜິດ. ລະປອກລະປືບມັນກະ ມັນເປັນປະເພນີແຕ່ພໍ່ແຕ່ປູ່ແຕ່ຍ່າເຮົາມາເນາະ ເຮົາເລີຍເຊື່ອເນາະ ເຊື່ອຈັ່ງຊັ້ນຊະນິດເລີຍ ວ່າເຮົາເຮັດແລ້ວເຮົາຈະໄດ້ເຂົ້າຫຼາຍ ເຮັດແລ້ວເຮົາຈະຢູ່ດີມີສຸກ ເຮັດແລ້ວຜີຈະບໍ່ເຮັດເຮົາ. ຜີນີ້ນະ ຊິເວົ້າໃຫ້ເດີ ມັນເປັນຫຍັງມັນຈຶ່ງສິງເຮົາໄດ້ ເຂົ້າໃຈບໍ່? ແບບວ່າເຮົາຈ້ຳແລ້ວມັນເຊົາແມ່ນບໍ່? ແມ່ນບໍ່? ອັນນັ້ນຜີປອບ ຜີປອບກັບຜີເປດ ມັນຢູ່ຮ່ວມກັນ ມັນເປັນສ່ຽວກັນ. ມັນສິງສະເພາະຄົນທີ່ບໍ່ມີສິນ ຄົນໃດບໍ່ປາກນັ້ນ ຄິດລອຍໆນັ້ນ ມັນສິງເລີຍ ສິງກິນ. ມັນບອກວ່າ ນີ້ຜີພໍ່ ອັນນີ້ຜີແມ່ ແລ້ວເຈົ້າໄປຈ້ຳເປັດຈ້ຳໄກ່ແລ້ວມັນເຊົາ ຈ້ຳຫົວງົວໃສ່ມັນເຊົາ ມັນຫິວມັນຊະງິກ. ອັນນັ້ນບໍ່ແມ່ນຜີພໍ່ຜີແມ່ເຮົາເດີ. ເຮົາໄປໃສ່ບາດ ຫຼືໄປເຮັດພາເຂົ້າ ພາແຈກ ພາເວນ ໃຫ້ເຂົາກິນພາໜຶ່ງ ໃຫ້ພະກິນ ແລ້ວພະອຸທິດສ່ວນບຸນ. ແລະເຂົາໄປເກີດ ສະເພາະຜີເປດປຸຖຸຊົນເທົ່ານັ້ນ ໄປເກີດແລ້ວ ເຮົາຈະຢູ່ເຢັນເປັນສຸກເດ້. ມັນສິງໄດ້ສະເພາະຄົນທີ່ບໍ່ມີສິນ ຄົນທີ່ວິປະຫຼາດເທົ່ານັ້ນໄດ໋ ຜີນັ້ນໄດ໋. ເພາະວ່າຄູບານີ້ສຳຜັດໄດ້ສິ່ງພວກນີ້ ເພາະວ່າຄູບາເຄີຍເຂົ້າຜີປ່າຊ້າມາຕະຫຼອດເລີຍ. ເຂົ້າໄປເບິ່ງຈິດເບິ່ງໃຈຕົວເອງ ໂອ້ ວ່າຜີນີ້ມັນບໍ່ມີຕົວຕົນ ວ່າຜີນີ້ຕາຍແລ້ວເກີດ. ອົງສຳມາສຳພຸດທະເຈົ້າກໍເວົ້າຄືກັນ ຕາຍແລ້ວເກີດເລີຍ ມັນເກີດເປັນຫຍັງເທົ່ານັ້ນເອງ. ເກີດເປັນຜີເປດບໍ ເປັນງົວເປັນຄວາຍ ເປັນສັດນະລົກບໍ. ຄັນເປັນງົວກໍກິນຫຍ້າ ເປັນຄວາຍກໍກິນຫຍ້າ ເປັນໝາກໍກິນນ້ຳມູກເນົ່າ ກິນຂອງເນົ່າໆ ກິນເຂົ້າກິນຫຍັງ ຄືກັນກັບມະນຸດເຮົາແມ່ນບໍ່? ຈະກິນສິ່ງພວກນີ້ບໍ່ໄດ້. ຄັນເປັນຜີເປດກໍກິນສ່ວນບຸນ ບໍ່ໄດ້ກິນສິ່ງເຮົາຈ້ຳ. ເຮົາຈ້ຳນະມີແຕ່ມົດ ມີແຕ່ສິ່ງແນວອື່ນກິນເນາະ ໃຫ້ເຮົາເຂົ້າໃຈເນາະ. ອັນນີ້ເປັນເລື່ອງຈິງເນາະ. ໃຫ້ເປີດຫູເປີດໃຈ ຍອມຮັບຄວາມຈິງ. ຖ້າເຮົາເຂົ້າໃຈຜິດໆວ່າເຮົາຂ້າງົວຂ້າຄວາຍຫຼາຍແລ້ວເຮົາເປັນບຸນ ບໍ່ແມ່ນເດ້ໂຍມພໍ່. ສິ່ງນັ້ນບໍ່ແມ່ນ ເປັນບາບເດີໂຍມພໍ່ເດີ. ໃຫ້ເຂົ້າໃຈເດີແມ່ອອກເດີ. ເຂົ້າໃຈເດີລູກຫຼານເດີ. ໃຫ້ເຂົ້າໃຈເດີ ວ່າມັນເປັນບາບ ເຮົາບໍ່ເຮັດເດີລູກຫຼານເດີ. ຄັນເຮົາຢາກ ເຮົາໄປຕະຫຼາດເນາະ. ເພື່ອຫຍັງ? ເພື່ອອະນາຄົດພວກເຈົ້າຈະອາຍຸຍືນໄດ໋ ເຂົ້າໃຈບໍ່? ພວກເຈົ້າບໍ່ຂ້າສັດ ອາຍຸພວກເຈົ້າຈະຍືນຂຶ້ນ ພວກເຈົ້າກໍຈະຢູ່ເຢັນເປັນສຸກ. ແມ່ນບໍ່? ບໍ່ຄ່ອຍເຈັບ ບໍ່ຄ່ອຍໄຂ້ ບໍ່ຄ່ອຍໂຊໄດ໋. ຖ້າພວກເຈົ້າຂ້າງົວຂ້າຄວາຍປີໜຶ່ງ 30-40 ໂຕນີ້ ຍ້ອນຄວາມເຊື່ອ ພວກເຈົ້າເລີຍບໍ່ເຈີຄວາມຈິງ ເລີຍປິດຫູປິດຕາ ອະວິຊຊາປິດມາຕະຫຼອດເລີຍ. ພວກເຈົ້າກໍເລີຍງົມຢູ່ຕະຫຼອດ ເອົາໝໍ້ ເອົາຜ້າຫົ່ມ ເອົາອີ່ຫຍັງໄປພະຢູ່ຜີປ່າຊ້ານະ ເອົາໝໍ້ໂມະໂກະກະແຕກນີ້ ເອົາຖ້ວຍເອົາຊາມ ເອົາຫົວງົວຫົວຄວາຍໄປບາຍໄປເບິດ ບໍ່ມີປະໂຫຍດເລີຍ ເຂົາຮັບບໍ່ໄດ້ເລີຍ ເພາະວ່າຜີມັນບໍ່ມີມື ແລ້ວກໍບໍ່ມີແຂ້ວ ແລ້ວມັນໃຊ້ງານບໍ່ໄດ້ສິ່ງພວກນີ້ ເຮົາເຮັດມາກໍສູນເປົ່າ. ຄັນເຮົາຢາກເຮັດບຸນໃຫ້ຜີໃຫ້ຫຼີ ໃຫ້ພໍ່ໃຫ້ແມ່ ໃຫ້ປູ່ຍ່າຕາຍາຍ ເຮົາກະຕັນຍູກະຕະເວທີອີ່ຫຼີຫຼໍນັ້ນ ກໍປະໄຮ່ປະນາປະສວນປະເຮືອນປະຊານໃຫ້ເຮົາ ເຮົາຈຶ່ງມີຢູ່ມີກິນ. ຄັນເຮົາຢາກເຮັດໃຫ້ເພິ່ນອີ່ຫຼີຫຼໍນີ້ ເຮົາໄປເຮັດສ່ວນບຸນ ອຸທິດສ່ວນບຸນໃຫ້ຄູບາເພິ່ນໄດ້ສັນ ຢູ່ໃກ້ວັດໃດເຮົາໄປເຮັດເນາະ. ເຮັດສ່ວນບຸນ ພາເຂົ້າພາໜຶ່ງ ບໍ່ຕ້ອງຂ້າງົວຂ້າຄວາຍດອກ ແຄ່ຕຳແຈ່ວ ຕົ້ມໜໍ່ໄມ້ ແກງໜໍ່ໄມ້ ລວກຜັກ ໄປລົງສັງຫັນ ອຸທິດສ່ວນບຸນ ລະນຶກເຖິງພໍ່ເຖິງແມ່ ລະນຶກຫຼັບຕາລົງ ເຫັນໃບໜ້າເພິ່ນ ສ່ວນບຸນນະກໍໄປຮອດເພິ່ນ ເພິ່ນກໍໄປເກີດ ເຮົາກໍຢູ່ເຢັນເປັນສຸກເດີ. ອັນນີ້ຕ້ອງເຂົ້າໃຈເດີໂຍມພໍ່ເນາະ ອັນນີ້ຄືສ່ວນບຸນອີ່ຫຼີຫຼໍ ແມ່ນບໍ່? ຄົນເຮົານັ້ນ ຂ້າສັບພະສັດນະ ເຂົາເຮັດບຸນກໍວ່າ ແຕ່ບໍ່ລະບາບ. ບໍ່ລະບາບຈັ່ງໃດ? ເອົ້າ ຈະເບິ່ງແມ້ ເຈົ້າອາບນ້ຳຂີ້ຕົມ ມັນຊິກ້ຽງບໍ່ພໍ່ເຖົ້າ? ບໍ່ກ້ຽງເນາະ. ອັນນີ້ຄືກັນ ເຮັດບຸນແຕ່ບໍ່ລະບາບ ແຕ່ຂ້າສັດຢູ່ເດ້ ມັນກໍຍັງບາບຢູ່ແມ່ນບໍ່? ມັນກໍເລີຍບໍ່ໄດ້ສ່ວນບຸນເນາະ. ເພາະສະນັ້ນ ເຮົາເປີດຈິດເປີດໃຈຍອມຮັບຄວາມຈິງເດີມື້ນີ້ເດີ ຍອມຮັບຟັງພະທຳຄຳສອນເນາະ. ສາສະໜາພຸດເຮົານີ້ປະເສີດສູງສຸດ. ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ສັງຄັງສະລະນັງຄັດສາມິ. ຂໍເອົາພະພຸດທະເຈົ້າເປັນທີ່ເພິ່ງຂອງເຮົາ ຂໍເອົາພະທຳເປັນທີ່ເພິ່ງຂອງເຮົາ ຂໍເອົາພະສົງເປັນສະລະນະທີ່ເພິ່ງຂອງເຮົາສູງສຸດເນາະ. ເພາະວ່າສາສະໜາພຸດນີ້ພິສູດໄດ້ດ້ວຍຕົນເອງເລີຍ. ລົມຫາຍໃຈຄືອານາປານະສະຕິ. ໃຜປະຕິບັດຜູ້ນັ້ນຮູ້ ຜູ້ໃດປະຕິບັດຜູ້ນັ້ນເຫັນ ຜູ້ໃດປະຕິບັດຜູ້ນັ້ນແຈ່ມແຈ້ງ ຜູ້ໃດປະຕິບັດຜູ້ນັ້ນຫຼຸດພົ້ນ ຄືສາສະໜາພຸດເຮົາ. ອະນິດຈັງ ທຸກຂັງ ອະນັດຕາ ເກີດແກ່ເຈັບຕາຍເປັນເລື່ອງທຳມະດາ. ຖ້າເຮົາໄປຍຶດມັນກໍທຸກ ຖ້າເຮົາບໍ່ຍຶດມັນກໍຈົບເນາະ. ພໍ່ໃຫຍ່ ໂຕນີ້ເດີ ໃຫ້ຮູ້ຈັກບາບບຸນຄຸນໂທດເນາະ. ມີໃຜຢາກຖາມຫຍັງບໍ່ບາດນີ້? ເພາະວ່າຄູບານີ້ຈະເວົ້າເລື່ອງນີ້ແຫຼະ ເພາະວ່າໃຫ້ເຮົາເຂົ້າໃຈວ່າ ບໍ່ມີໃຜແກ້ກຳແກ້ເວນໃຫ້ເຮົາໄດ້. ບາງຄົນວ່າຂ້າງົວຂ້າຄວາຍແລ້ວແກ້ກຳແກ້ເວນປະບຸນຄົນການລະ ບໍ່ມີໃຜເດີ. ເພາະສິ່ງນີ້ມັນຢູ່ກັບເຈດຕະນາ ເພາະວ່າເກີດຈາກຈິດເຮົາເດ້. ເຮົາເຈດຕະນາເຮັດບາບກໍໄດ້ບາບ ເຮົາເຈດຕະນາຊິຈະລ້າງບາບ ກໍດ້ວຍການຮັກສາສິນ ບຳເພັນພຽນພາວະນາ. ນັກພາວະນາເທົ່ານັ້ນທີ່ຈະອອກຈາກສິ່ງນີ້ໄດ້ເນາະ ໃຫ້ເຮົາເຂົ້າໃຈເນາະ. ເພາະວ່າເຮົາຢ່າເຮັດຢ່າງອື່ນເດີໂຍມເດີ. ເຈົ້າເປັນຜູ້ນັ້ນກໍແນະນຳໃຫ້ເຂົາເຂົ້າໃຈເດີ ເຈົ້າຊິໄດ້ບຸນເນາະ. ແຕ່ກໍຍາກແມ່ນບໍ່? ຍາກທີ່ສຸດເລີຍແມ່ນບໍ່? ແຕ່ບໍ່ເປັນຫຍັງ ລູກໆຫຼານໆເກີດໃໝ່ນີ້ ໃຫ້ເຂົ້າໃຈ ຮູ້ຈັກບຸນຈັກບາບເດີລູກເດີ. ເນາະ ໃຫ້ເຂົ້າໃຈບາບບຸນຄຸນໂທດ ໃຫ້ເຂົ້າໃຈ. ດຽວມື້ອື່ນຄູບາຈະເດີນທາງຈາລິກທຸດົງໄປຕໍ່. ດຽວມື້ນີ້ຈະພາໄຫວ້ພະເນາະ ໄຫວ້ພະແຜ່ເມດຕາ ແລ້ວຄ່ອຍເມືອເດີ. ໃຜຢາກໄດ້ບຸນນຳ ຍິນບໍ່? ໂມທະນາ ສາທຸ. ຂໍໃຫ້ຍາດໂຍມຈົ່ງມີແຕ່ຄວາມສຸກຄວາມຈະເລີນ ຜູ້ຢູ່ທາງບ້ານ ມັ່ງມີສີສຸກ ຢ່າເຈັບຢ່າຈົນ ທຸກຄົນຕ້ອງເຫັນທຳຕາມຄວາມເປັນຈິງດ້ວຍເຖີດ. ອັນນີ້ບ້ານຫຍັງອັນນີ້? ບ້ານລະແນງເນາະ. ຕຽມນັ່ງສະມາທິຈັກ 5 ນາທີເນາະ ບາດນີ້ເນາະ. ຂໍສິ້ນສຸດເນາະ.